ສະບາຍດີ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ ເບິດສູ່ໝ່ອງສູ່ບ່ອນເນາະທ່ານຜູ້ຊົມ. ມາພົບມາພໍ້ກັບຊ່ອງບ່າວເທເຊັ່ນເກົ່າເຊັ່ນເຄີຍ. ມື້ນີ້ກະຢູ່ທີ່ນີ້ແຫຼະເນາະ ບ້ານແມ່ຈອນອີກຄືເກົ່າພີ່ນ້ອງເອີຍ. ພໍດີມື້ນີ້ມີໂອກາດໄດ້ແວະເຂົ້າມາຫາເພິ່ນເນາະທ່ານຜູ້ຊົມ. ຫຼັງຈາກທີ່ວ່າບໍ່ໄດ້ຖ່າຍເພິ່ນກໍຖືວ່າດົນນານພໍສົມຄວນ. ບ່າວເທກໍມາຫຼາຍຖ້ຽວຫຼາຍເທື່ອແຫຼະພີ່ນ້ອງເອີຍ ວ່າຊິມາອັບເດດໃຫ້ພໍ່ແມ່ພີ່ນ້ອງເພິ່ນເບິ່ງເນາະ ວ່າເພິ່ນເປັນຈັ່ງໃດປັດຈຸບັນນີ້ພີ່ນ້ອງເອີຍ. ມື້ນີ້ກໍມີໂອກາດພີ່ນ້ອງເນາະ ໄດ້ມາເຈີເພິ່ນ. ໂອ້ ນັ່ງເຮັດຫຍັງໄດ້ຢູ່ທາງພຸ້ນເນາະ ຫຼິ້ນກອງນ້ອຍບໍ່? ປາດໂທ້ ໝາກມ່ວງຫຼົ່ນພີ່ນ້ອງເອີຍເນາະ ມີແຕ່ໜ່ວຍໃຫຍ່ໆ ອັນນີ້ສະອອນ ແຕ່ວ່າມັນຫຼົ່ນ. ໂອ້ ມີແຕ່ໜ່ວຍໃຫຍ່ໆເນາະ ແບບນີ້ ນີ້ ໝາກມ່ວງປ່າ. ສົ້ມໆ. ໄປພີ່ນ້ອງ ດຽວຊິພາແມ່ພີ່ນ້ອງເຂົ້າໄປຫາທາງແມ່ຈອນ ເພິ່ນກໍຊື້ແຕງໂມມາຝາກເພິ່ນໜຶ່ງລູກ ກັບນ້ຳອັນນີ້ ຕົວໝາຊິກິນນີ້ ເຫັນບໍ່ທີ່ມັນຍັງເນາະ ໝາຈອງແລ້ວພໍແຮງເລີຍນີ້. ເອົາໄວ້ກ່ອນແມ່ນບໍ່ ໂອເຄ ຍັງບໍ່ໄດ້ກິນເຂົ້າທ່ຽງເນາະ. ແລ້ວກໍນ້ຳອັນນີ້ນະທ່ານຜູ້ຊົມເນາະ. ພຸ້ນແຫຼະ ມາຫາເພິ່ນກ່ອນ. ທີ່ໂທ້ ເຮັດຫຍັງເດນີ້ເນາະ? ເປັນຫຍັງຄືມານັ່ງຢູ່ກາງທາງ ຂໍທານບໍ່? ຂໍທານ ບໍ່ ນຶກວ່າຂໍທານຊິອອກແນມມາພີ່ນ້ອງເອີຍ. ແຈ້ງຢູ່ບໍ່ນີ້ເນາະ? ມາພີ້ເປັນຫຍັງມາຈອດ ມາພີ້ມາ. ໃສ? ພີ້ມານັ່ງໝ່ອງນີ້ມາ. ໂອ້ຍ ໄດ້ໝ່ອງ ມັນໃກ້ທາງ ດຽວລົດຊິຢຽບ. ນີ້ນັ່ງໝ່ອງນີ້ ຕໍໄມ້ກໍໄດ້ ຂອນໄມ້ເຈົ້າເຄີຍນັ່ງ. ຕົວມື້ນີ້ໂຊກ້າມຄັກອີ່ຫຼີມື້ນີ້ເນາະ. ເອົ້າ ຂອງແທ້ນະມັນ. ໂອ້ ໝານ້ອຍກໍ ສະບາຍດີ FC ແຫຼະ. ສະບາຍດີ. ໂດຍ ໄປໃສເມື່ອວານນີ້ຄືບໍ່ເຫັນ? ເມື່ອວານນີ້ ເມື່ອວານນີ້ບໍ່? ກໍໄປຄືຢູ່ໄດ້ ບໍ່ໄດ້ຢູ່. ໂດຍ ເຮົາມາຫາແຕ່ລະເທື່ອກໍບໍ່ໄດ້ເຫັນເພິ່ນນະພີ່ນ້ອງເອີຍເນາະ. ບໍ່ເຫັນບໍ່? ບໍ່ເຫັນ ຈັກໄປຊິໃດຊິຢາ ໄປຕະຫຼອດຊ່ວງນີ້. ມີວຽກກໍເຂົ້າບ້ານ. ແລ້ວກໍຈອບໂທ. ໂດຍ ຊາວບ້ານເຂົາໂທເດ້. ຈອບເບິ່ງ. ໂດຍ ເປັນຈັ່ງໃດ ຢູ່ດີມີແຮງຢູ່ບໍ່ຄູ່ມື້ນີ້? ກະດີມີແຮງຢູ່ ເລື້ອຍໆບໍ່? ໝາ ເນາະ ໝາ ເຕ້ຍເລີຍຕິ. ດີກວ່າດົມໄປກ່ອນ. ໄປບຸນຊ້ຳບໍ່? ໄປເຮືອນນັ້ນ ຂຶ້ນເຮືອນປ້າບຸນຊ້ຳບໍ່ວານນີ້? ໂດຍ ວານຊືນນີ້. ໂດຍ ຈະໂທຫາເຮົາໃຫ້ເຮົາໄປຮັບເອົາຕິ? ຄືວ່າເຮືອນບ່າວບຸນຫວາ ໄດ້ຍິນເວົ້າໂທລະສັບ ເຮືອນ ມາຂຶ້ນເຮືອນບ່າວບຸນຫວາ. ຫ້ວຍ ບໍ່ຄ່ອຍ ເຮືອນລາວເດ້. ຄັນວ່າປ້າບຸນກໍຊິຈັກຢູ່ດອກນີ້ວ່າເຮືອນບ່າວບຸນວ່າເນາະ ເຮົາໄດ້ຍິນ. ຂຶ້ນເຮືອນລາວເດ້ ລາວຮອດ. ໄປ ເຈົ້າກໍໄປເນາະ. ໄປຄືກັນ ຈິ້ວ. ເນຍ ນອນລົງ. ໄປກັບໃຜ ໄປເຮືອນປ້າບຸນນະ? ໃຜຈຳໄປສົ່ງ. ຄົນຫຼາຍບໍ່? ຫຼາຍເຕີບ. ບໍ່ ມີທາງໃນ ມັນບໍ່ມີເຮົາບ່ອນນັ່ງ. ເປັນຫຍັງ? ຄົນຫຼາຍ ຄົນຫຼາຍ. ໂອ້ ໃນເຮືອນລາວນະ. ໂດຍ. ບາດນີ້ໄປແລ້ວ ບາດນີ້ເຈົ້າມາບໍ່ໄດ້ບໍ່? ບໍ່ມີຄົນມາສົ່ງເຈົ້າບໍ່? ຈັ່ງວ່າໂທຫາເຮົາ. ບິວໄປເອົາ ໂທຫາບິວໄປເອົາ. ເຮົາກໍຢູ່ສະຫວັນພຸ້ນເນາະ. ບິວຂ້ອຍເມືອໜ້ອຍໜຶ່ງ ເຂົາວ່າວຽງມາກັບເມຍເພິ່ນ. ເອົາເມືອບໍ່? ເອົາເມືອແລ້ວອະ. ພໍດີບ່າວວຽງມາເຈີຕິ? ພໍດີບ່າວວຽງມາເຈີ. ມື້ວັນທີເທົ່າໃດນະ? ວານຊືນນີ້ ມື້ນີ້ວັນທີ 16 ບໍ່? 16 ແລ້ວມື້ນີ້ເນາະ. ຂຶ້ນມື້ດຽວກັບບ້ານນ້ອງຈ້ອຍລະວະ? ມື້ດຽວກັນ. ບ່າວວຽງບໍ່ໄດ້ມາຫາເຈົ້າໄປຂຶ້ນເຮືອນນ້ອງຈ້ອຍບໍ່? ບໍ່. ອາທິດລະແຊັດມາຫາເຮົາວ່າຂຶ້ນບ້ານນ້ອງຈ້ອຍເດີວ່າມື້ອື່ນວ່າ ແຕ່ວ່າເຮົາກໍບໍ່ໄດ້ໄປດອກ ເພາະວ່າມັນໄກ ບໍ່ແມ່ນຫຍັງດອກພີ່ນ້ອງເອີຍ. ມັນໄກ. ບໍ່ຈັກຮອດບ່ອນບ້ານນ້ອງຈ້ອຍຢູ່ຊ້ຳບາດນີ້ກໍພີ່ນ້ອງເນາະ. ບໍ່ຈັກເປັນກໍ ວ່າຊິໄປຢູ່ຫາກ ແຕ່ວ່າມັນຄາວຽກແດ່ນະ ກໍເລີຍບໍ່ໄດ້ໄປບ້ານນ້ອງຈ້ອຍ. ເຮືອນປ້າບຸນນີ້ກະ ຖ້າເຫັນໃນຄລິບກະ ຢູທູບກໍຫຼາຍໄດ້ມາເນາະ. ຫຼາຍເຕີບ. ມີໃຜແດ່ເຈົ້າເຫັນຢູທູບ ພວກຢູທູບ? ເຮົາກໍບໍ່ຮູ້. ເຈົ້າ ຫຼືວ່າເຈົ້າໄປບໍ່ທັນບໍ່? ເບົາ ບອກແພດ ແລ້ວກໍ ບ່າວບອຍ. ບ່າວບອຍ ກະບໍ່ຈັກໃຜເລີຍ. ບໍ່ຮູ້ວ່າໃຜເປັນໃຜຕິ? ໂດຍ ບໍ່ຢາກຮູ້. ຕູ້ສິດກໍມາບໍ່? ມາຄືກັນ. ຄົນຫຼາຍ ເພິ່ນເຮັດຫຍັງໃຫ້ກິນ ເຮືອນ ຂຶ້ນເຮືອນ? ເຂົ້າປຸ້ນ. ເຂົ້າປຸ້ນ ມີແຕ່ເຂົ້າປຸ້ນນະ? ມີແຕ່ເຂົ້າປຸ້ນກັບ ລາບ ໄປສັງ ຈັກລາບໄປສັງແດ່. ລາບເປັດບໍ່ ລາບໄກ່ບໍ່? ຄືວ່າລາບໝູນີ້ລະ. ໂດຍ ເອົ້າ ໝາກໂມ ແຕງໂມ ໃຈເດີ. ໄດ້ກິນຢູ່ບໍ່ແຕງໂມ? ໄດ້ກິນຢູ່. ບໍ່? ອັນນີ້ນ້ຳ ອັນນີ້ ເອົ້າ ນ້ຳແມ່ນວ່າໝາກແຄຕາລູບ ຍັງບໍ່ໄດ້ດູດໄດ້ນີ້ນະ ຫາເຈາະ ບໍ່ ຫາເຈາະໃຫ້ ເຈາະໃຫ້ບໍ່? ເຈາະໃຫ້ ຢ້ານວ່າຈະເຈາະບໍ່ເປັນ. ຊີມເບິ່ງດູຫາວ່າເພິ່ນວ່າຜ່ານຢູ່ບໍ່ ເພິ່ນວ່າຮ້ານນີ້ ເພິ່ນເປີດໃໝ່. ເອົາ ຮ້ານເພິ່ນ ອັນນີ້ເດ້ ອ້າຍເຈົ້າບໍ່? ໂດຍ. ອ້າຍຜູ້ຕິດເຈົ້າບໍ່? ໂດຍ. ຫຼືວ່ານ້ອງ? ເນາະ ອ້າຍຂ້ອຍລະ. ເຮົາກໍຫາກໍຮູ້ ໄດ້ຍິນລາວເວົ້າກີ້ນີ້. ເຈົ້າກໍມີອ້າຍເນາະ. ໂດຍ. ເພິ່ນມາຢູ່ນີ້ແຕ່ດົນແລ້ວບໍ່ນີ້? ຢູ່ເຖິງເຕີບເວລາເພິ່ນມາຂາຍເຄື່ອງ. ມາຈອບເບິ່ງ ພໍໄປແມ່ກໍເມືອ. ແລ້ວກໍເອົາເມຍຢູ່ບ້ານນີ້ບໍ່? ໂດຍ. ເຮົາຫາກໍຮູ້ໄດ້ວ່າເຈົ້າມີອ້າຍ ອ້າຍເພິ່ນກໍອັນນັ້ນ ພີ່ນ້ອງ ເພິ່ນຂາຍກັບເຂົ້າກັບນ້ຳ ຂາຍແນວຢູ່ແນວກິນ ບາງເທື່ອກໍຊື້ຮ້ານລາວແຫຼະ ແນວຢູ່ແນວກິນແຕ່ລະເທື່ອກໍ ລາງເທື່ອກໍເຂົ້າຜັດ ລາງເທື່ອກໍອັນນັ້ນອັນນີ້ ຫາຊື້ນຳລາວນະ ຊື້ນຳລາວຕະຫຼອດ. ໄປໃສບາດ? ເອົານະ ຊິລົງສະຫວັນ. ສະຫວັນ. ໄປບໍ່ ໄປຫຼິ້ນ? ໂອ້ຍ ຊິພາໄປຫຼິ້ນນຳຍານາງເພື່ອນເຈົ້າ. ຂ້ອຍໂທໄປບໍ່ຮັບເດ້. ມາບໍ່? ຂ້ອຍໂທໄປຫຼິ້ນ. ອັນນີ້ ເຈົ້າລະຊັງເຈົ້າລະໄປຈັກ ໂທໄປມື້ໃດນະ? ເອົາ ໂທໄປແຕ່ເຫິງເຕີບແລ້ວ ຂ້ອຍໂທໄປເພິ່ນບໍ່ຮັບ ປ່ຽນໂທລະສັບ. ຂ້ອຍໂທໄປຫຼິ້ນນຳເພິ່ນຊື່ໆ. ໂທໄປຈັກເທື່ອ? ໂທໄປອີກ ບໍ່ຮັບວ່າ. ບໍ່ຮັບ. ເອົາ ໄປໃສເຂົາວ່າ. ໄປນາ ໄດ້ຍິນແຕ່ລູກເພິ່ນຮັບ. ລູກຊາຍເພິ່ນຮັບ. ວ່າເຮົາວ່າ ໃສແມ່ ໃສແມ່ມຶງເດ້? ແມ່ເຮົາໄປນາຫົວ. ໄປນາ ນີ້ເດີຊະ. ລາວໄປນາຕິ? ໄປນາ. ລາວໄປຫາ ເພິ່ນວ່າໄປຫາຟືນ ວ່າໄປຫາຟືນໃສຫົວ. ລາວໄປຫາຟືນມາເຜົາຖ່ານມາຈ້ະ. ເຜົາຖ່ານ. ເພາະລາວເຜົາຖ່ານຂາຍເດ້. ຊ່ອຍເທົ່າໃດຂຶ້ນເຮືອນວານ? ໂອ້ຍ ບໍ່ຫຼາຍລະ. ເທົ່າໃດ? ແສນໜຶ່ງ. 50 ພັນນີ້ແຫຼະ. 50 ພັນ. ຕາມງົບເຮົານັ້ນແຫຼະເນາະ ເຮົາກໍບໍ່ມີເນາະ ຊ່ອຍຕາມທີ່ເຮົານີ້ແຫຼະພີ່ນ້ອງເອີຍ. ພໍດີເຈີກັບບ່າວວຽງເລີຍຕິ? ບ່າວວຽງ. ເຮົາເບິ່ງຢູ່ຄລິບເຈົ້ານະ. ເມື່ອກີ້ຂ້ອຍວ່າຊິເມືອ. ນະ ບ່າວວຽງວ່າ ມຶງຢ່າຟ້າວເມືອເດີ ຖ້າກ່ອນວ່າ. ຄ່ຳ ຄ່ຳບໍ່ວານນີ້? ຄ່ຳເຕີບໄດ໋. ຄ່ຳບໍ່ນີ້? ກໍກວ່າ ກວ່າອີກ. ເລີຍປິວໄປຮັບເອົາ. ອັນມີຕູ້ລຳວົງບໍ່ ມາລົງບໍ່? ບໍ່ມີ. ເປີດຕູ້ບໍ່? ບໍ່ໄດ້ເປີດຊ້ຳຕິ? ເພິ່ນມີຕູ້ເອງ. ຕູ້ລູກເພິ່ນເດ້. ບໍ່ໄດ້ເປີດເງິນຢູ່. ຟ້ອນວ່າຊັ້ນຕິ? ໂອ້ ກໍບໍ່ໄດ້ຟ້ອນເລີຍ. ຟ້ອນອີຫຍັງ? ໃຫ້ເຫັນວ່າຢ່າເຕັ້ນ. ບໍ່ເລີຍ. ຄືວ່າໄປດອງ ແລ້ວງານຊິໄປດອງຕໍ່ຫວາ? ຈະໄປດອງໃຫ້ບັດເລີຍ? ກໍບໍ່ໄດ້ໄປນະ. ແລ້ວເລີຍດອງນະ? ແລ້ວເລີຍ. ເຂົາຊິບໍ່ເວົ້າເຈົ້າບໍ່ ເຈົ້າບໍ່ໄປ? ເຮົາເຫັນໃນຄລິບບ່າວວຽງເນາະ ບ່າວວຽງຖ່າຍເຈົ້າ ເຫັນຖືຂວດເບຍຢູ່ ຟ້ອນເຢິບໆ ແມ່ນບໍ່? ຮະ? ມື້ລະເມົາ ເມົາ ສຽງວ່າດັງໆໜຶ່ງມັນນະ. ສົງໄສເມົາແລ້ວຫວາ ມີອາການແລ້ວຫວາ ເມົາມັນນະຕິ? ໂດຍ. ກິນເບິ່ງແມ່ນ້ຳອັນນີ້. ບໍ່ມີກໍຢູ່ຫັ້ນແຫຼະບໍ່? ໃຜ? ບໍ່ມີນະ. ຢູ່ຫັ້ນແຫຼະ. ບໍ່ໄດ້ຍິນສຽງປາກ ວ່າສຽງປາກຂ້ອຍເດ້ ເວົ້າດັງແທ້. ບໍ່ ວານນີ້ນະບໍ່? ວານນີ້ເດ້. ມື້ລະກໍໂທໄປເດ້. ຫຶ ຜົວຖາມວ່າເທ ໄປໂທມາວ່າເທ ວ່າບໍ່ເຫັນດັງໜຶ່ງ. ໂອ້ ເວົ້າຂ້ອຍກໍຫູຂີ້ໜວກແລ້ວ. ຊີມເບິ່ງແມ່ນ້ຳຫາບໍ່? ຊີມເບິ່ງເດ້. ຜ່ານຢູ່ບໍ່ ຮ້ານນ້ອງ ອັນ ຮ້ານພີ່ນາງເຈົ້າໄດ້ນີ້ ເປັນໃດລົດຊາດ? ມັນແຊບຢູ່. ເອົາດີໆ ເອົາດີ ໆ. ແຊບຢູ່. ແຊບຢູ່. ໂດຍ. ແຊບຫຼືບໍ່ແຊບ? ແຊບ. ແຊບ. ລົດຊາດເປັນຈັ່ງໃດ ເວົ້າມາ. ກໍແຊບຢູ່. ເວົ້າ ມັນຫວານບໍ່ ມັນບໍ່ ຫອມບໍ່? ຫອມ. ຫອມ. ເຄັມບໍ່? ກໍບໍ່ໄດ້ເຄັມປານໃດ ພໍໄດ້ກິນນີ້ແຫຼະ. ແຊບເນາະ. ແຊບ. ເພິ່ນບໍ່ຄ່ອຍຢູ່ເຮືອນໄດ໋ດຽວນີ້ເນາະ ມີແຕ່ໄປ ໄປ ໄປ ມາຫາຍາມໃດນີ້ ອີຈອນບໍ່ຢູ່ ໄປແລ້ວ ຈັກໄປຊິໄດ ໄປທ່ຽວໄປຫຼິ້ນ ໄປງານແຕ່ງງານດອງເພິ່ນໄປພີ່ນ້ອງເອີຍເນາະ ງານ ບໍ່ໄດ້ຢູ່ ອັນນັ້ນ ຫຼາຍ ໄປເບິ່ງຄົນໂຊ ຄົນໂຊໃນບ້ານນີ້ບໍ່ມື້ນັ້ນນະ. ໂດຍ. ລາວເປັນຫຍັງຫັ້ນ? ລາວນະ ຈະເປັນຫຍັງລະ ມັນນະ ມັນເປື່ອຍ ມັນເປື່ອຍນຳທ້ອງລາວນີ້. ຜູ້ຍິງຫຼືຜູ້ຊາຍ? ຜູ້ຍິງ. ເປື່ອຍນຳທ້ອງ. ມັນເປື່ອຍ ເມື່ອຍ ໄປລະພຸ້ນກໍ ແລ້ວກໍໄປຢູ່ ແລ້ວເມື່ອຍໄປແຕ່ຫາປົວນະເນາະ ແລ້ວໄປ ໄປບໍ່ເຊົາ ໃຫ້ໝໍເຂົາກໍບໍ່ຮັບ ບໍ່ສົ່ງອີກ. ເປັນເບົາຫວານບໍ່ຈັກ? ລາວເປັນແຕ່ເຫິງເຕີບນະ ລາວໄປກວດຄືນ. ແລ້ວກໍນອນ ມີແຕ່ລູກເຕົ້າລາວແຫຼະນັ່ງເຝົ້າຢູ່. ລຸກບໍ່ໄດ້ບໍ່? ກໍລຸກໄດ້ຢູ່. ຢ້ານເປັນເບົາຫວານເປື່ອຍຢູ່ຈັກ ຊ່າງເປັນເນາະ. ນອນນຳເວັນນີ້ກໍ ນອນເວັນນີ້ບໍ່ເຈັບດອກ ນອນຄືນບໍ່ເຈັບ. ອາກາດມັນເຢັນ ກາງຄືນອາກາດມັນເຢັນເນາະ. ໂດຍ. ບາດໃຫຍ່ເລີຍບໍ່? ເປື່ອຍໃຫຍ່ເລີຍບໍ່? ແລ້ວກໍເປື່ອຍແລ້ວເຂົາ. ເຈົ້າບໍ່ໄດ້ບໍ່ຊະ? ເປື່ອຍເບິດ ເພິ່ນໄປກວດເບິ່ງນະ ເຮົາກໍບໍ່ຈັກຄືກັນ. ເປັນຢ້ານເນາະ. ໂດຍ. ມັນໜາວ ມັນເປັນແຕ່ເຫິງເຕີບນະ ເອີຍ ໃຫຍ່. ໃຫຍ່ ໃຫຍ່ອັນໂຕໃດ? ກົກສີນີ້ເດ້. ໃຫຍ່ຟາມໝູນີ້. ໂດຍ. ລາວເປັນເຫິງເຕີບແລ້ວ ລາວໄປກວດ. ເປັນໝ່ອງໃດ? ທ້ອງ ໜ້າທ້ອງເລີຍ? ເຈັບໜ້າທ້ອງລາວນີ້ແຫຼ້ວ. ຊ່າງເປັນເນາະ. ມີແຕ່ລາວ ມີແຕ່ລາວເມື່ອຍນະ ແລ້ວກໍບໍ່ຢາກເວົ້ານຳໃຜ. ລາວເມື່ອຍ ລາວກໍເວົ້າຢູ່ສາມຂວບນີ້ແຫຼະ ລາວກໍນອນ. ແຕ່ສົງສານລາວ ລາວຄົນດຸຄົນໝັ່ນຊ່ຳເນາະ. ໂດຍ. ລ້ຽງໝູລ້ຽງຫຍັງພີ່ນ້ອງ. ລາວກໍເມື່ອຍ ລາວກໍນອນຫຼັບ ຜູ້ເມື່ອຍ ຜູ້ເມື່ອຍມາກໍລາວກໍລຸກ. ໂດຍ. ໂອ້ຍ ລາວເມື່ອຍເດ້ ລາວກໍເມື່ອຍ ລາວກໍເມື່ອຍຢູ່ຫັ້ນແຫຼະ. ໂດຍ. ແລ້ວຄູ່ມື້ນີ້ບໍ່ມີໃຜມາຫາເຈົ້າບໍ່? ບໍ່ອະ. ບໍ່ມີຄົນມາຫາເດ້ມື້ນີ້. ງຽບເຫງົາເສົ້າໃຈ. ໂດຍ. ບ່າວບອຍກໍບໍ່ເຂົ້າມາເນາະ ບ່າວບອຍກໍເນາະ. ເພິ່ນໄປທາງອື່ນ. ເຫັນລາວກໍທັກທາຍລາວຢູ່ບໍ່? ໃຜ? ມື້ຂຶ້ນເຮືອນປ້າບຸນນະ. ກໍເຫັນຢູ່. ສະບາຍດີລາວຢູ່ບໍ່? ກໍ ລາວປາກລາວຢູ່ບໍ່? ເພິ່ນເຫັນໜ້າແລ້ວມີແຕ່ປີ້ນປັບ. ປີ້ນປັບ. ລາວເຂີນບໍ່ຈັກ ເຂີນເຈົ້າບໍ່ຈັກ. ມີແຕ່ເວົ້າກັບແພດລະຖ່າຍຢູ່. ຖ່າຍເຈົ້ານະ. ໂດຍ. ແລະພີ່ນ້ອງແວະເຂົ້າມາຫາເພິ່ນ ພໍດີ FC ວ່າຄືບໍ່ເຂົ້າໄປຖ່າຍເອື້ອຍຈອນແດ່ວ່າຊັ້ນ ໃຫ້ FC ເພິ່ນເບິ່ງ ເພິ່ນຄິດຮອດຄິດເຖິງເດ້ ເພາະວ່າບໍ່ມີໃຜຖ່າຍ ດົນໆ ບາງທີເຂົ້າມາເທື່ອໜຶ່ງ ສອງສາມມື້ແລ້ວໄດ້ເຂົ້າມາ ມາຫຼິ້ນຕິດນີ້. ບໍ່ເຈີ ບໍ່ເຈີ. ມື້ນັ້ນ ມາມື້ນັ້ນກະໄປຊະນາ ມື້ນັ້ນນະ ລົງວັດບໍ່? ລົງວັດມື້ນັ້ນຫາ ມື້ນັ້ນຫາ ລົງວັດ. ລົງວັດ ບັດມາວັນນັ້ນໄປເຝົ້າລົດຄົນໂຊອີກ ບັດມາວັນນີ້ພັດ ອັນນັ້ນ ມື້ວານນີ້ໄປໃສວະ ວານນີ້ບໍ່? ມື້ວານນີ້ບໍ່ ເຝົ້າຄົນໂຊ ມື້ວານນີ້ບໍ່? ມື້ວານນີ້ເນາະ. ໂດຍ. ມັນມາວັນນັ້ນພັດໄປເຮືອນ ຄືເຮືອນປ້າບຸນ ສາມສີ່ມື້ພຸ້ນແຫຼະ. ໂດຍ. ເຂົ້າມາຫານີ້ ຫາໂຕເພິ່ນຍາກເດ້ດຽວນີ້. ໂອ້ໂຫ ສ່ຳດາລາເດ້ດຽວນີ້ເນາະ. ບໍ່ໄດ້ຢູ່ ເວລາຮຽນແລ້ວກໍບໍ່ໄດ້ຢູ່. ຈັກໜ້ອຍນີ້ນັ້ນແຮງນັ້ນເດ້ນີ້ ບຸນສິນ ໄປບໍ່ ລີດບຸນມັນໂຄກປາຫວາຍ ໂຄກໃຫຍ່ ໂຄກໃຫຍ່ ບຸນບັ້ງໄຟ ຟັງເບິ່ງ ຈະບໍ່ມີລົດ. ມື້ນັ້ນເປັນຈັ່ງໃດ ບຸນອັນບ້ານໂນນຍາງມ່ວນບໍ່? ກໍມ່ວນໄດ໋ ເຂົາແຫ່. ບໍ່ໄດ້ງານບໍ່ກາງຄືນ? ບໍ່. ເພິ່ນງານໄວ້ຊື່ ເພາະວ່ານາງຈິມມີໄດ້ບຸນນີ້. ບໍ່ ບຸນບັ້ງໄຟແລ້ວບັດເນາະ. ເພິ່ນຈັກຊິບຸນຫຍັງແລ້ວ ໂຫຍ ຟັງເບິ່ງ. ເຮົາມາມື້ນັ້ນລົດ ວ່າຊິເຂົ້າໄປຫຼິ້ນ ເຂົ້າໄປເບິ່ງຕອນກາງຄືນ ຕອນແລງນະ ບໍ່ມີຫຍັງ. ໃສວ່າບຸນວະ? ແຫ່ຊື່ ແຫ່ຊື່ນະ. ໃສວ່າບຸນຄືບໍ່ເຫັນມີຄົນວະ? ເພາະວ່າ ສົງໄສແມ່ຈອນຫຼອກແລ້ວນີ້ວະ. ເພິ່ນນັ່ງຊີ້ນະ ເພິ່ນແຫ່ໄວ້ຊື່ນະ ແຂກຄົນມາຫັ້ນເດ້. ແບບມາຖວາຍພະຕັກບາດຫຍັງຊີ້ນະເນາະ. ໂດຍ. ຜົວນັ້ນ ຜົວນັ້ນຊິມີຢູ່ພຸ້ນນະຜົວ. ນີ້ເຮົາໄດ້ຍິນແຕ່ເພິ່ນເວົ້າດອກ. ເປັນບຸນບັ້ງໄຟແລ້ວບັດນີ້. ໃກ້ແລ້ວນີ້ ເດືອນໜ້າເດືອນຮືແລ້ວນີ້. ສົງການນີ້ໄປຫຼິ້ນໃສສົງການ? ຫຼິ້ນຊາວບ້ານນີ້ແລ້ວ. ຊາວບ້ານນີ້ບໍ່? ໂດຍ. ເຮົາບໍ່ໄກດອກເຮົາ. ບໍ່ ຫຼິ້ນແຖວໃດແຕ່ເກົ່າ? ຫຼິ້ນແຖວ ລິມທາງ ຊານນີ້ແຫຼະ. ແຖວຊານ ຫຼິ້ນທາງຂີ້ສີກບໍ່? ໂອ້ຍ ບໍ່ ທ່ຽວບໍ່ແປງໄດ້ກະຂີ້ອັດກຶບໄວ້. ວ່າ ນອນເສີຍຕິ? ນອນແລ້ວ. ອົດໄຫວບໍ່ ເຂົາເປີດຕູ້ດັງໃຫ້ສ່ຽວກິນເບຍໃຫ້ສ່ຽວ? ໂອ້ຍ ຫາຕູ້ແຖວນຳບ້ານນີ້ເດ້ຕິ? ຫາຕູ້ແຖວບ້ານນີ້ແຫຼະ ໄປແຫຼະ. ແຕ່ເກົ່າ ເລ່ນໃຫ້ພາຫຼິ້ນແຖວຫັ້ນ ວ່າຍໍວ່າຫຍັງເດ້ ເຈົ້າກະ ຕູ້ລາວກໍມີ ເປີດຊຸມໃດແລ້ວແຫຼະ. ບໍ່ຢາກໃຫ້ປຽກ ບໍ່ຢາກໃຫ້ປຽກ. ວ້າຍ ປີໃໝ່ເນາະ ມັນກໍແນວນີ້ແລ້ວ ຍາມຮ້ອນແຮງຄັກແລ້ວ ຫຼິ້ນນ້ຳເຢັນ. ມີແຕ່ຄົນທີ່ມີລົງວັດລົງວາ ຫົດ ສົງພະ ລົງພະ. ມື້ວຽກກໍຂຶ້ນມາ ເຕັມທີ່ ເມົາຈົນຫົວຕີດິນແລ້ວເນາະ ສົງການນີ້ເນາະ. ບັ້ງໄຟນີ້ກໍພໍແຮງເດ້ ບຸນບັ້ງໄຟນຳຍ່າງນີ້ມ່ວນເດ້ ບຸນບັ້ງໄຟ. ເຮັດບັ້ງໄຟບໍ່ປີນີ້? ຈູດບັ້ງໄຟບໍ່ເຈົ້າ? ເຮົານຳຮູ້ນຳເພິ່ນໄດ໋ ເຮົາບໍ່ຈັກ. ຫາຟັງໄປເລື້ອຍໆເນາະ. ຈະຟັງໄປເລື້ອຍ. ບຸນວັງໂຄງນີ້ຊິມີວົງດົນຕີມາລົງໄປຫຼິ້ນເດີ. ເອີ ຫາເຈົ້າມີລົດໄປແລ້ວ. ເອົາ ຂີ່ລົດນຳອັນນັ້ນເດ້ ອັນນັ້ນເດ້ ລົດສະເລັງຫັ້ນເດ້. ໂອ້ຍ ວົງດົນຕີໃຫຍ່ມາລົງຮະ ເພິ່ນວ່າຊ່າງຊິເຕັ້ນ ເຈົ້າມັກເຕັ້ນ ຂຶ້ນຮ້ອງເພງເທິງເວທີຢູ່ ຂ້າເອົາຂຶ້ນໄປ ຊິສົ່ງເພິ່ນໄປ. ສຸກບໍ່ໝູເນາະ? ລາວວ່າສຸກຄັກເດ້ລາວວ່າ. ເຈົ້າໜ່ວຍເທົ່າໃດ ຖ້ວຍຖືກບໍ່? ໂອ້ໂຫ ລອງເວົ້າເບິ່ງດູ. ເຮົາບໍ່ເຄີຍຊື້. ລອງເວົ້າເບິ່ງນະ. ວ່າເຮົາບໍ່ເຄີຍຊື້ເທື່ອ. ໜ່ວຍ 10,000 ພີ່ນ້ອງ ຫຼືວ່າ 20 ບາດ. ຕົວນີ້ ອັນນັ້ນ ຕົວນີ້ນີ້ ນີ້ ມັນສັ່ງໄດ້ນີ້ ນີ້ຢູ່. ນີ້ກໍ 10,000 ນີ້ນະ. ນ້ຳໝາກແອັບເປິ້ນ ນ້ຳໝາກອັນແຄນຕາລູບ ແຊບຢູ່ເນາະ. ແຊບຢູ່. ພີ່ນາງຈະວ່າມື້ໃຫ້ອັນແມ່ຈອນຊີມເບິ່ງດູວ່າຜ່ານຢູ່ບໍ່ວະ. ເພິ່ນເປັນມືໃໝ່ ເພິ່ນເປີດຮ້ານໃໝ່ເດ້. ກໍແຊບຢູ່ລະວະ. ແຊບຢູ່. ຜ່ານຢູ່ບໍ່? ຜ່ານ. ເຕັມ 100 ໃຫ້ເທົ່າໃດ? ເຕັມ 10 ໃຫ້ເທົ່າໃດ? ຮະ? ໃຫ້ຈັກຄະແນນ? ແມ່ນຫຍັງຫັ້ນນະ? ເອົາແມງໝ່ອງ. ແມ່ນຫຍັງຕຶມໆຕ່ຳນະ? ເອົາແມງໝ່ອງ. ລົມ. ໂອ້ຍ ໃຫຍ່ໄວຫຼຽມມ່ວງເລີຍເນາະ. ໃບບະໝີ່. ອໍ ມີໝາກມ່ວງ. ໂອ້ຍ ບໍ່ອຶດຢູ່ ພຸດທັງຫຼາຍ. ພຸດຫຼາຍ. ໝາກມ່ວງໄຂ່ມ່ວງຫຍັງ. ກົກນີ້ເດ້ແມ່ຈອນ ປ້າ ໃຫຍ່ອີ່ຫຼີ. ຫວງບໍ່? ກົກພໍ່ແມ່ໂຕເລີຍ. ລາວຫວງບໍ່? ຫວງ. ເອີ ເອົາບໍ່ໄດ້ເລີຍເນາະ. ບໍ່ມີກົກເຮົາ ຊ່ວຍເຮົາ. ເອົາບໍ່ໄດ້ເລີຍເນາະ ເນາະ. ມັນຊິຢູ່ໜ້າໂອ້ໂຫ. ລາວບໍ່ໃຫ້ເດ້ ລາວບໍ່ໃຫ້ເດ້ເນາະ. ຂອງມົງກໍສວຍແມ່ນບໍ່? ມົງກໍສວຍ. ຂອງເຮົາບໍ່ຕ້ອງກັບນີ້ແຕ່ເຮົານະ. ໃສຂອງເຈົ້າ? ໂອ້ ລຸງພຸ້ນ. ອ້າວ ມີອີກບໍ່ຊະ? ມີ. ກົກໃດ? ກົກອັນເຈົ້າຕ່ອຍມື້ນັ້ນນະບໍ່? ບໍ່ແມ່ນ. ມັນບໍ່ໄດ້ດົກມື້ນີ້ ຂອງເຮົາຍັງບໍ່ໄດ້ດົກຊ່ຳໃດ. ກິນສົ້ມໄດ້ບໍ່ໝາກມ່ວງ? ຮະ? ກິນສົ້ມແຈ່ວປາແດກໄດ້ບໍ່? ໂອ້ຍ ແຊບບໍ່? ມັນຫວານໃດ໋. ມັນຫວານບໍ່? ລະຫາສຸກແລ້ວມັນກິນແລ້ວມັນຫວານ. ດົກອີ່ຫຼີພີ່ນ້ອງເນາະ ເປັນງູນີ້ນະ. ນີ້ ເວລາຝົນບໍ່ຕົກມັນຊິລົງນ້ຳຕຸບຕັບ ຕຸບຕັບ ເວົ້າແລ້ວນີ້. ມາຍາມຝົນຕົກນະຕິ? ຝົນຕົກ. ອັນນີ້ນີ້ດົກແຮງດີນີ້ກະເນາະ. ຫາແຕ່ມັນບໍ່ຈັບເນາະແມ່ຈອນເນາະ. ເອີ ມັນໃຫຍ່ແລ້ວມັນຫຼົ່ນເນາະ. ອັນນີ້ເສຍດາຍ ໝາກມ່ວງນະ ໂຄລໆແບບນີ້. ໂອ້ ຂຽວເຕັມຢູ່. ເອີ ຫຼົ່ນມາແລ້ວນີ້ ມັນນີ້ ຖ້າຝົນຕົກຈັກໜ້ອຍກໍສຸກແລ້ວນີ້ ຄັນຕ່ຳກໍເປັນນີ້ເນາະ. ແລ້ວຊິມາເອົາເດີ ບໍ່ໄດ້ຮ້າຍບໍ່? ບໍ່ຮ້າຍດອກ. ໃຫ້ຊິເອົາມາກິນສົ້ມ ຕ່ອຍເກັບໄປກິນສົ້ມ ຄືຊິແຊບຢູ່ດອກ. ໝາກພໍດີກິນແບບນີ້ນະ. ສຽງໄລ່ຕູ້ເບື້ອໆ. ຮະ? ສຽງໄລ່ ໄລ່ໃສ? ນີ້ສຽງນ້ອຍ. ສຽງຕູ້ນະ? ສຽງຕູ້. ໃຜເປີດຕູ້ນະ? ນາງນ້ອຍລະ. ເອີ ນາງນ້ອຍ ເຂົາມາເຮັດຫຍັງປາຕີ້ນັ້ນບໍ່? ເຈົ້າຄືບໍ່ໄປຕູດນຳເຂົາ? ບໍ່ແລ້ວ. ບໍ່ ໄປເຮັດຫຍັງ? ໂອ້ຍ ໄປຕູດແລ້ວເນາະ ສະຫຼອງ. ຂ້ອຍມີວຽກຂ້ອຍກໍໄປແລ້ວ. ໂອ້ຍ ກິນຟຣີບໍ່ຢາກບໍ່ ກິນຟຣີ. ເບື່ອແລ້ວບໍ່? ເມື່ອຍ ເມື່ອຍແຕ່ດຶງຟືນແລ້ວກໍພັກຜ່ອນ. ຈະດຶງກັບໃຜ? ຜູ້ດຽວນະ? ກັບລູກຫັ້ນແຫຼະ. ເອົາຟືນໄມ້ຄາມເດ້ ເພື່ອເຂົາໄປເຮັດ ເພິ່ນຫານແລ້ວກໍອັນນັ້ນຕິ ເຄ ຮັດມາໄວ້ດັງໄຟບໍ່? ເຮັດໄວ້ດັງໄຟ. ໄປ ພວກເຮົາໄປສູ່ດັງນະ ໄປດັງ ບໍ່ໄດ້ດັງຖ່ານ ດັງຖ່ານ ມີແຕ່ດັງຟືນ ມາແລ້ວຄົນມາໄວ້ກໍອີ່ແມ່ລະຕັດຖ້າ. ແມ່ນ ດີແລ້ວ ມັນຈັ່ງອັນນັ້ນ ມັນຈັ່ງບໍ່ເສຍເງິນໄປຊື້ຖ່ານຊື້ຫຍັງ ດັງຟືນກໍໄດ້. ດັງຖ່ານນະມັນເສຍເງິນເນາະ ຊື້ຖ່ານ ກະສອບໜຶ່ງກໍ 30 40 ແຫຼະ. ເຊັກຊີເນາະມື້ນີ້ເນາະ ສວຍເຊັກຊີເນາະ. ໄປໃສຄືງຽບສະໝອຍ ເດັກນ້ອຍໄປທາງໃດເບິດ? ເຂົາໄປຫາຫຼິ້ນເບິດແຫຼະ. ບໍ່? ເຂົ້າບ້ານ. ເອົາ ແລ້ວກໍຢູ່ກັບອີ່ພໍ່ອີ່ແມ່ລະ. ໂດຍ ລົມແຮງໆ ພີ່ນ້ອງ ຢູ່ໃນເຮືອນເລີຍແມ່. ເບິ່ງໜັງຕິ? ເບິ່ງໜັງແຫຼະ. ວັນເສົາ ເບິ່ງ ໂດຍ ຊື່ແຫຼະ. ເອົາຊະພີ່ນ້ອງເອີຍ ບ່າວເທຊິຈົບຄລິບກ່ອນ ໃຫ້ແມ່ຈອນລາວໄປພັກຜ່ອນກ່ອນ ເພາະວ່າຕອນນີ້ມັນຮອດເວລາແລ້ວເນາະແມ່ຈອນເນາະ. ໂດຍ. 12 ໂມງແລ້ວ. ໄປເບິ່ງໜັງບໍ່? ກໍໄປເບິ່ງໜັງ ກໍຊິນອນພັກຜ່ອນໜ້ອຍໜຶ່ງ ກໍຊິໄປແກ່ຟືນໄວ້ຖ້າລູກ ຖ້າລູກມາ. ໂດຍ ໂດຍ ແກ່ໄວ້. ດີແຫຼະ. ເຊົ້ານີ້ກໍໄດ້ສອງລົດ. ເມື່ອວານນີ້ໄດ້ສອງ ມື້ນີ້ກໍໄດ້ສອງ. ໃສ່ລົດໄຖມາຕິ? ໃສ່ລົດໄຖ. ໂດຍ ເອົາ ບາດນີ້ສະບາຍດີ FC ເພິ່ນແດ່ບາດນີ້. ສະບາຍດີ. ໂດຍ ກໍປາກ່ອນເດີ. ໂດຍ. ດຽວມື້ໃໝ່ຊິມາຫຼິ້ນນຳອີກຄືເກົ່າ. ໂດຍ. ໂດຍ ບາຍບາຍ. ບາຍບາຍ. ໂດຍ.